ສດອີ່ຫຼີບໍ່ລະ? ຖ້າມີຜູ້ບ່າວລະອ້າຍຊິກຽມເມືອແລ້ວນີ້. ອໍ ຢູ່ແມ ຢູ່ແມ ຢູ່ຮອດຄ່ຳແມ ຢູ່ແມ ຖ້າໃຈລະຢູ່ເລີຍ. ຖ້າມີຜູ້ບ່າວລະໄປໄດ້. ໂສດກໍນັ່ງກ່ອນລະ. ເອີຍ ສຳພາດເຫັນສາວງາມກໍນັ່ງກ່ອນ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະດໍຄືເກົ່າ. ຕອນນີ້ຄົມມາແຕ່ເມືອງສະໝວຍ ພໍດີກຳລັງນັດກັບທີມງານວ່າຊິເລາະຕ່າງເມືອງຕ່າງແຂວງອີກຄືເກົ່າ. ເຮົາກໍເລາະທາງເມືອງສະໝວຍ ກໍບໍ່ຄ່ອຍໄດ້ຫຼາຍ ອອກທຣິບທາງເມືອງສະໝວຍ ອອກທຣິບທາງເມືອງໂຕຍກໍບໍ່ຫຼາຍ. ພໍດີ FC ໃຫ້ໄປບ້ານນີ້ບ້ານນັ້ນ ເຂົາເຈົ້າຄອມເມັນ ເຂົາເຈົ້າທັກໃຫ້ ຢາກໃຫ້ໄປບ້ານເຂົາເຈົ້າ ໄປຖ່າຍທອດວິຖີຊີວິດ. ຄົມກໍເລີຍໄດ້ໄປຕ່າງເມືອງຕ່າງແຂວງອີກ ໄດ້ ບໍ່ໄດ້ຢູ່ບ້ານຕົວເອງ ບໍ່ໄດ້ຢູ່ນຳຄອບຄົວໄປເລີຍໆ ທຸກຄົນ. ແຕ່ວ່າໃຈກໍຮັກຄອບຄົວແຫຼະທຸກຄົນ. ພໍດີຕອນນີ້ກໍຢູ່ບ້ານປະຈຸດອນ ໄດ້ຮັບໄດ້ຊົມ ພາທຸກຄົນເບິ່ງທຳມະຊາດ ພູຜາອ້ອມແອ້ມ. ເຮົາເຄີຍໄປແຫຼະເຂດນີ້ໃດ໋. ພໍດີໄປເມືອງຕະໂອຍ ຫຼືວ່າໄປເມືອງສະໝວຍ ໂຕນີ້ຈະເປັນບ້ານປະຈຸດອນ. ຫຼາຍຄົນຢູ່ເຂດຊົນນະບົດເມືອງສະໝວຍ ເມືອງຕະໂອຍ ເຂດຊົນນະບົດນະ ເຂົາເຈົ້າຮູ້ເບິດ ບ້ານປະຈຸດອນ. ບ້ານປະຈຸດອນກໍຈະເປັນອີກບ້ານໜຶ່ງທີ່ພັດທະນາ ແລະກະບ້ານໜຶ່ງທີ່ຫຼຸດພົ້ນຈາກຄວາມທຸກຍາກລຳບາກ. ໂອ້ ພໍດີຈະມີຮ້ານໜຶ່ງທີ່ວ່າເຮົາເຄີຍກິນແລ້ວເດ້ ເຄີຍໄປຫຼິ້ນ ເຄີຍໄປສຳຜັດບັນຍາກາດໃນບ້ານແຫ່ງນີ້. ໂອ້ ແລ້ວກະນີ້ຈະເປັນຮ້ານໄດ໋ທຸກຄົນເອີຍ. ໂອ້ ຈະມີເຝີ ມີເຂົ້າປຽກ ມີນ້ຳອີ່ຫຍັງຕ່າງໆທີ່ເພິ່ນຂາຍໄດ໋. ຮ້ານນີ້ແຊບໆ. ໂຕນີ້ຈະເປັນທີມງານເຮົາກຳລັງຊື້ ເມື່ອກີ້ກຳລັງນັ່ງກິນພັກຜ່ອນວ່າຊັ້ນຊະ ຄາຍຄຽດຄາຍອາລົມ. ໂອ້ຍ ແລ້ວພໍດີເຈີ ພໍດີເຈີກັບຄົນງາມນີ້. ເອີຍ ນີ້ມາຣີວິວສາວໂສດພ້ອມ ແລ້ວກໍມາຣີວິວຮ້ານເອື້ອຍເພິ່ນ. ພໍດີຜູ້ໃດທີ່ໄປກາຍໄປກາຍມາ ໄປຫຼິ້ນເມືອງສະໝວຍ ໄປຫຼິ້ນພຸ້ນ ໄປທາງຊາຍແດນລາວຫວຽດ ຖ້າຫິວເຂົ້າຫິວນ້ຳເນາະ ຢາກກິນເຝີເຂົ້າປຽກ ກໍມາແວະຮ້ານ ສຳພາດເຈົ້າຂອງຮ້ານກ່ອນ. ຮ້ານເຮົາຊື່ແນວໃດເດ້ປ້າ? ຮ້ານອີ່ຫຍັງເກາະ? ໂອ້ ໂດຍ ໂອ້ຍ ເຈົ້າກໍໄປເວົ້າເລີຍ ໂດຍ ມີນ້ຳອີ່ຫຍັງແດ່ ສົມມຸດຊິແນະນຳໃຫ້ FC ເພິ່ນ. ໂອ້ ໂຕນີ້ເນາະ. ໂອ້ ມີເຝີ ມີເຂົ້າປຽກບໍ່? ຮ້ານຕາມສັ່ງກໍມີບໍ່ເຈົ້າ? ບໍ່ມີ. ໂອ້ຍ ໂອ້ ຕຳສົ້ມມີຢູ່. ເອົາ ປະມານນີ້ເດ້. ມີແຕ່ຕຳສົ້ມ ຕຳທະເລ ຕຳ ມີບໍ່? ໂດຍ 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 ໂດຍ. ເອົາ ປະມານນີ້ແຫຼະ FC ຖ້າຜູ້ໃດຢາກມາຫຼິ້ນເມືອງສະໝວຍເດີ ກະຕ່າງເມືອງຕ່າງແຂວງ ເຂົາເຈົ້າກະຄອມເມັນເດ້. ໂອ້ຍ ຢາກມາຫຼິ້ນເມືອງສະໝວຍ ຢາກສຳຜັດບັນຍາກາດເດ້ ຢາກມາທ່ຽວ ທ່ຽວໄດ້ ທຸກຄົນຍິນດີຕ້ອນຮັບ. ແລະກະມີຜູ້ສາວງາມໆ ເພິ່ນກະຍິ້ມແຍ້ມແຈ່ມໃສ. ອັນນີ້ກໍຈະ ໂອ້ຍ ເຫັນໜ້າອາຍແລ້ວ ປານວ່າເຫັນໜ້າຫຍັງເຈົ້າວະ? ຕ້ອງມາແວ່ນຫຍັງນະ? ຕ້ອງມາແວ່ນຫຍັງ? ປະຈູນວະ ປະຈູເຈິນ. ເອ ເກີອາຍປອມມອດຕະກີ້ມັນເລີຍໂຮມຫຍັງ ຕ້ອງມາ ກະດຸງ ວິນໂຮມເກີແຫຼະ. ໂອ້ ຄັນເລີຍໂຮມກໍປິດເລີຍນະ. ພໍດີເຮົາຖາມຜູ້ສາວວ່າ ຜູ້ສາວຢູ່ບ້ານໃດນີ້ ເພິ່ນວ່າ ພຸ້ນ ປະຈູເຈິນ. ຖ້າວ່າເຄີຍເຫັນເຮົາບໍ່ ເພິ່ນວ່າບໍ່ເຄີຍ. ຖ້າບໍ່ເຄີຍນີ້ ເຮົາຊິປິດຄລິບເດີ. ເອີຍ ຄົນບໍ່ດັງເຂົາບໍ່ເຫັນດອກ. ມານັ່ງດົນແລ້ວບໍ່ນາງ? ຫາກັນມາ. ເຈົ້າຊິນັ່ງກິນຢູ່ນີ້ ຫຼືຊິເມືອບ້ານ? ເມືອ. ອ້າຍ ຜູ້ສາວງາມແຫ່ງເມືອງຕະໂອຍ. ອໍ ຢູ່ແມ ຢູ່ແມ ຢູ່ຮອດຄ່ຳແມ ຢູ່ແມ ຖ້າໃຈລະຢູ່ເລີຍ. ຖ້າມີຜູ້ບ່າວລະໄປໄດ້. ໂສດກໍນັ່ງກ່ອນລະ. ເອີຍ ສຳພາດເຫັນສາວງາມກໍນັ່ງກ່ອນລະ. ນັ່ງກ່ອນ ຖ້າກ່ອນຕິ. ນັ່ງກ່ອນ ນັ່ງກ່ອນ ຈັກໜ້ອຍຈຶ່ງເມືອ. ຈັກໜ້ອຍຈຶ່ງເມືອ. ຄົນບ້ານດຽວກັນ ເມືອງດຽວກັນນີ້ ໃກ້ໆກັນກໍຍັງຢ້ານ ກໍຍັງອາຍ. ອ້າຍເປັນຄົນຊົນເຜົ່າກະໂດ ບໍ່ເຄີຍເຫັນອ້າຍຫວາ? ບໍ່ເຄີຍ. ອາກ້ອຍ ຄົນເມືອງສະໝວຍເຂົາແຊຕະພຶດຕະພື ເຂົາຖາມຫາເຟສ ເຂົາຖາມຫາລາຍອ້າຍ ຢາກໄປຫຼິ້ນບ້ານອ້າຍ. ມີແຕ່ຄົນເຖົ້າຊິໄປຫຼິ້ນ. ໂອ້ ຊື່ແນວໃດເຮົາ? ຊື່ແນວໃດ? ຮະ? ເອມອເລີ ເປັນຫຍັງນະ? ເອມອບໍ່? ໂອ້ ຮະ? ຊື່ມາ? ຜູ້ສາວງາມ. ສັ່ງອີ່ຫຍັງນີ້? ສັ່ງເຝີບໍ່? ເບິ່ງ ເບິ່ງ ນີ້ ສັ່ງເຂົ້າປຽກ. ໂອ້ ຄົນງາມນີ້ກິນເຂົ້າປຽກກໍງາມເນາະ. ໂອ້ຍ ອາຫານແຊບແບບນີ້. ອ້າຍຊິຈອງເຂົ້າປຽກ ບໍ່ຈອງຄົນ ອ້າຍຈອງເຂົ້າປຽກໄດ້ບໍ່? ແຊງຄິວເລີຍ. ໄດ້ຄ່ະ. ແລ້ວກໍສັ່ງຕໍ່ ຂໍໃຫ້ນ້ອງໄດ້ຢູ່ດົນ. ຖ້ານ້ອງເອົາຕົວນີ້ ນ້ອງຊິເມືອກ່ອນເດ້. ຊິບໍ່ໄດ້ຫຍອກບໍ່ໄດ້ກວນ. ເອ ສາວນີ້ກໍຄືງາມແທ້. ເອ ສາວງາມ. ຖ້າປຽບທຽບເຈົ້າກັບຂ້ອຍ ເຈົ້າງາມກວ່າຂ້ອຍ. ເຈົ້າຢ້ານເຮັດຫຍັງ? ເຈົ້າອາຍເຮັດຫຍັງ? ລືມແລ້ວ ຊື່ຫຍັງເກາະ? ຊື່ເຈົ້າ? ໂລມ. ຊື່ໂລມ. ອາຍຸ ຊື່ໂລມ. ມີຄົນລາວໂລມໃຈຢູ່ບໍ່ປັດຈຸບັນນີ້? ບໍ່ມີ ບໍ່ມີ ບໍ່ມີ. ເອົາວະ? ເຮ ຫາຍ ອາຍແລ້ວ. ຢ່າຟ້າວເມືອ ບໍ່ຟ້າວ ຈັກໜ້ອຍກ່ອນ. ອ້າຍຊິເມືອຮອດເຮືອນເຈົ້າເດີ. ຫິວເຂົ້າ. ເອົາ ກິນຢູ່ນີ້ ກິນຢູ່ນີ້ເລີຍ. ຈັກໜ້ອຍທີມງານເຮົາຈ່າຍໃຫ້. ໂອ້ ຜູ້ສາວ ອັນນີ້ຊື່ໂລມ ແລະເຈົ້າເດ ຊື່ລັກ. ສາວໂລມກັບສາວລັກ ຊື່ຫຍັງເຈົ້ານະ? ເພື່ອນນາງເອກກ່ອນແຫຼະ. ຮະ? ຊື່ຫຍັງເກາະ? ເພື່ອນນາງເອກກ່ອນ. ຊື່ລິນ. ໂອ້ ໃຫ້ອ້າຍໄປຫຼິ້ນບ້ານເຈົ້າໄດ້ບໍ່? ມີບຸນວາດສະໜາ. ໄດ້. ໄດ້ມາພໍ້ຄົນງາມ. ລົມເອີຍລົມເຈົ້າຊ່ວຍພັດເອົາ. ລົມເອີຍລົມເຈົ້າພັດພາ ລົມເອີຍເຈົ້າລົມເຈົ້າພັດມາດຽວນີ້. ໂອ້ຍ ຄົນຄູ່ມື້ນີ້ກໍຕ້ອງການລົມເດ້. ຖ້າພັດລົມ ພັດລົມ ສັ່ງເລີຍຕອນນີ້. ຖ້າບໍ່ມີລົມນີ້ ຄົນເຮົາຢູ່ປັດຈຸບັນນີ້ບໍ່ໄດ້ ມັນຂາດອາກາດ. ຄົນເຮົາກໍຄືກັນ ເຫັນສາວງາມຄືເຈົ້ານີ້ ນາງລົມນີ້ ເຂົາເຫັນແລ້ວເຂົາຢາກເປັນລົມແຫຼະ. ສະດຸດໃຈ. ອັນນີ້ກໍສາວລິນ ປັດຈຸບັນນີ້ເຂົາຕ້ອງການລົມກັບລິນ ຮູ້ບໍ່? ຄົນເຮົາມັກມ່ວນ ເຂົາໄປລິນໄປນີ້ໄປນັ້ນເດ້ ເຂົາເອີ້ນວ່າຄົນມັກມ່ວນ ມັກລິນ. ຄົນບໍ່ມັກລິນ ບໍ່ມັກມ່ວນນີ້ ຄົນມີໂລກຊຶມເສົ້າເດ້. ແຕ່ອ້າຍເປັນໂລກຊຶມມ່ວນນີ້. ໂອ້ຍ ຈັ່ງແມ່ນຄັກແທ້ ມື້ນີ້ມາພົບສາວຕາໂອ້ຍ. ອາຍຸຈັກປີນາງ? 21. 21 ປີແລ້ວ. ໂອ້ 21 ປີ ກໍມີຄູ່ຄອງນຳໝູ່ນຳຄູ່ຢູ່ບໍ່? ບໍ່ມີ. ນ້ອງອົງຕົງ ອົງຕົງ ແກ້ມນ້ອງອົງຕົງ ເຫັນເຈົ້ານັ່ງຢູ່ດຽວນີ້. ໂອ້ຍ ພ້ຽນແລ້ວ ຮ້ອງຄຳດຽວກໍພ້ຽນແລ້ວ. ໂອ້ຍ ຈະເປັນໝູ່ຄູ່ກັນບໍ່? ອ້າຍເອື້ອຍນ້ອງກັນວ່າຈັ່ງໃດເດ? ເອື້ອຍນ້ອງ ເອື້ອຍນ້ອງ ລູກລຸງ ລູກປ້າບໍ່? ບໍ່ ນ້ອງ ນ້ອງເອື້ອຍ. ອໍ ອັນນີ້ລູກພີ່ເອື້ອຍ ນ້ອງ ນ້ອງສາວ. ໂດຍ ໂອ້ຍ ພໍດີຕໍ່ໄປກໍເປັນພີ່ນ້ອງກັບອ້າຍໄດ້ບໍ່? ພໍດີໝູ່ຄູ່ອ້າຍນີ້ຈະເປັນ ອັນນີ້ຈະເປັນລູກພໍ່ອ້າວ ອັນນີ້ກໍລູກລຸງ. ແລ້ວຕາຄືກັນເລີຍເນາະ. ພໍດີ FC ຢູ່ໃນກຳລັງເບິ່ງນີ້ຈະເປັນລູກພໍ່ແມ່ດຽວກັນຫັ້ນແຫຼະ ຈະເປັນພີ່ເປັນນ້ອງ ຖ້າເຂົາເຈົ້າໄດ້ຈອງເຈົ້າ ນີ້ ເອົາ ບາດນີ້ ພໍດີມາພົບສາວງາມຊົນເຜົ່າຕາໂອ້ຍ ກຳລັງກິນເຂົ້າກິນນ້ຳຢູ່ເມືອງ ບໍ່ແມ່ນເມືອງໃດຕອນນີ້ເນາະ ກໍເມືອງຕາໂອ້ຍ ແຕ່ວ່າຢູ່ບ້ານປະຈູດອນ. ເພິ່ນກຳລັງກິນນ້ຳກິນເຂົ້າ ພໍດີເຮົາກະທຳຄວາມຮູ້ຈັກທຸກຄົນເອີຍ. ທັກທາຍກັນໄດ້ເດີພີ່ນ້ອງ. ຜູ້ໃດລະແຊັດ ຜູ້ບ່າວ ໃສວ່າບໍ່ມີຜູ້ບ່າວ? ບໍ່ມີ ຄົນງາມໄປແລ້ວ. ຄືງຽບແທ້ ທາງຂ້າງເຮົາຄືງຽບແທ້. ຄິດຮອດຜູ້ບ່າວບໍ່ນະ ນ້ອງລິນ? ບໍ່ມີ. ໂອ້ ອີ່ຫຼີບໍ່? ອີ່ຫຼີ. ໂອ້ຍ ຢາກໄດ້ຜູ້ບ່າວບໍ່? ຊິຊອກໃຫ້. ບໍ່ຢາກ. ຫຼາຍຄົນແຫຼະ ເວລາອ້າຍໄປແບບນີ້ແຫຼະ ອ້າຍຖາມເຂົາເຈົ້າຢາກໄດ້ຜູ້ບ່າວບໍ່? ເຂົາວ່າຢາກໄດ້ ຊອກໃຫ້ແດ່. ບັດແລ້ວອ້າຍກັບໄປທີສອງທີສາມ ນ້ອງຮູ້ບໍ່ເຂົາວ່າແນວໃດ? ເຂົາບໍ່ເຊື່ອໃຈອ້າຍແລ້ວ ເຂົາວ່າອ້າຍຂີ້ຕົວະ ບໍ່ເຫັນໄດ້ຜູ້ບ່າວນຳເຂົາຈັກເທື່ອ. ນີ້ໆໆ ໃຜເອີຍໂທ? ນີ້ໃຜໂທ? ໄມ່ກ້າຫຼອກ ໄມ່ກ້າຮັບສາຍ. ໂອ້ຍ ບໍ່ມີນະ ບໍ່ມີ. ມັນແຈ້ງເຕືອນຊື່ໆ ແຈ້ງເຕືອນຊື່ໆ. ອັນນີ້ອາຍຸຈັກປີນ້ອງ? 18 ບໍ່? 16 ປີ. ໂອ້ຍ 16 ປີ. 16 tuổi á. 16 ປີ. ເອົາ ຈາໂດຍແລ້ວແມ່ ຈາແລ້ວບໍ່ໂດຍ ຈາເຂົ້າປຽກເນາະ. ເຂົ້າປຽກຊິເຢັນ. ເຂົ້າປຽກພາສາເຈົ້າເອີ້ນແນວໃດເກາະ? ເຂົ້າປຽກຄືກັນ. ຂ້ອຍຮັກເຈົ້າເດ້. ຂ້ອຍຮັກເຈົ້າເດ້. ເອີ້ນແນວໃດພາສາເຈົ້າ? ຮະ? ຄືເອີ້ນມັກໄໝ ບໍ່ແມ່ນເນາະ? ແນວໃດເກາະເມື່ອກີ້? ເວົ້າດູ ເວົ້າດູ ຈະເວົ້າ ເອົາໂຕທີ່ແມ່ນທີ່ສຸດນີ້. ພາສາເຈົ້າ ເອື້ອຍມັກໄໝ. ແບບສົມມຸດວ່າຖ້າເຮົາໄປເວົ້າໄທບ້ານເຈົ້າວ່າ ເອື້ອຍມັກໄໝ ເຂົາຮູ້ເລີຍບໍ່ ຫຼືວ່າເຂົາບໍ່ຮູ້ບາງຄົນ? ເຂົາຮູ້ ຮູ້ ເຂົາກໍເວົ້າແນວນີ້. ອໍ ເອົາ FC ລອງເວົ້າໃຫ້ນ້ອງລົມໄດ້ບໍ່ ວ່າເອື້ອຍມັກໄໝເດີນ້ອງລົມ ຈັ່ງຊີ້. ເສັດ ບາດນີ້ເພິ່ນເຂີນເລີຍທຸກຄົນ. ເພິ່ນຮູ້ວ່າທຸກຄົນຈະກຽມເວົ້າວ່າເອື້ອຍມັກໄໝ. ເອື້ອຍມັກໄໝ. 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 ແຕ່ວ່າຂ້ອຍໂສດຈັ່ງຊີ້ ແປວ່າແນວໃດ? ກຶແນວໃດ? ຕູໂສດ. ຂ້ອຍບໍ່ມີແຟນ. ຕູໂສດ. ກຶໂສດ. ແມ່ນບໍ່? ກຶເລີຍບ່ອນ ເລ່ນຢາກຫົວນີ້. ແນວໃດກໍ ແມ່ນບໍ່? ຂ້ອຍບໍ່ມີແຟນແນວໃດເດີລະ ແມ່ນບໍ່? ຂ້ອຍອີ່ຫຍັງເກາະ ກຶເລີຍບ່ອນ ອີ່ຫຍັງວະ ບໍ່ຮູ້ ລືມແລ້ວນະ. ມີບ້ານໜຶ່ງສອນອ້າຍ ແຟນໄໝ? ປະນຽມ. ກະນຽມ. ກະນຽມ. ກະນຽມບໍ່? ກະນຽມ. ອະນຽມ. ໂອ້ ຄືອະນຽມ. ເຈົ້າມີອະນຽມຫຼືບໍ່? ໄມ່ເວີຍອະນຽມລະ. ໂອ້ຍ ທີມງານເພິ່ນໄອເລີຍ ຖາມແນວນີ້. ນ້ອງເຂົາຍັງຄົງເກາະອະນຽມເດີ. ເພິ່ນບໍ່ມີອະນຽມ. ຄົງເກາະອຽວ. ມື້ອື່ນຊິໄປໃສເຊົ້າລະ? ເຈົ້າຊິໄປໃສມື້ອື່ນ? ມື້ອື່ນບໍ່? ແມ່ນ. ເສຍຫຍ້າສວນ. ເສຍຫຍ້າສວນ. ໄປນຳໄດ້ບໍ່? ໄດ້ ໄດ້. ໂອ້ ພໍດີທີມງານຈຸອ້າຍຊິບໍ່ເມືອແລ້ວ ຊິໄປເລີຍ. ມື້ແລງນີ້ຊິນອນຄ້າງຄືນເຂດນີ້. ມື້ອື່ນຊິໄປຕື່ນແຕ່ເຊົ້າ ປະມານ 9 ໂມງເຄິ່ງ ແລ້ວຊິໄປເສຍຫຍ້ານຳເຈົ້າ. ທັນຢູ່ບໍ່ 9 ໂມງເຄິ່ງ? 6 ໂມງເຊົ້າ. 6 ໂມງເຊົ້າຕິເນາະ. ໂອ້ຍ ໄປຄູ່ມື້ບໍ່? ໂອ້ ໄປແຕ່ 6 ໂມງເຊົ້າ. ເຈົ້າບໍ່ຢ້ານແບບສຸຂະພາບ ຫຼືວ່າຮ່າງກາຍໂຊບໍ່? ໄປແຕ່ເຊົ້າ ແຕ່ເຊົ້າ. ຢ້ານ. ຢ້ານໄດ໋ ຈຳເປັນ. ໂອ້ ຖ້າຜູ້ໃດຮັກມັກນ້ອງເພິ່ນກະມາຈອງໄວ້ແດ່ເດີທຸກຄົນ. ນ້ອງເພິ່ນເຮັດວຽກໜັກໆ. ມື້ອື່ນເດ້ ສາວລິນຊິໄປຫຍັງມື້ອື່ນເຊົ້ານະ? ໄປເສຍຫຍ້າ. ໄປເສຍຫຍ້າຄືກັນ. ເສຍຫຍ້າໄຮ່. ໂດຍ. ອໍ ໄປຈັກໂມງ? ໄປນຳກັນບໍ່ກັບເອື້ອຍເຈົ້າ? ຕ່າງ ໄຮ່ຕ່າງເນາະ. 6 ໂມງຄືເກົ່າ. ຄົນ ຜູ້ສາວເຂດຊົນນະບົດເຂົາເຈົ້າໄປວຽກແຕ່ເຊົ້າ ເຊົ້າເຮັດວຽກໜັກ. ຈັກໂມງຈັ່ງກັບແຕ່ໄຮ່ແຕ່ສວນ? 11 ໂມງ. 11 ໂມງ. ຕອນແລງບໍ່ໄດ້ໄປບໍ່ລະ? ບໍ່. ໄຄແນ່ ໄຄແນ່ ຈັ່ງຊີ້. ອັນນີ້ເດ້ ຕອນແລງບໍ່ໄດ້ໄປ. ໂອ້ ໄປແຕ່ຕອນເຊົ້າ. ໄຄແນ່ ແລະ ຕອນແລງໄດ້ພັກໄດ້ຜ່ອນເນາະ ຮ່າງກາຍເຮົາພັກຜ່ອນໃຫ້ພຽງພໍເດີຫຼ້າເດີເນາະ. ໃຫ້ໄດ້ຜູ້ບ່າວຫຼໍ່ ຜູ້ໄດ້ແຟນຫຼໍ່ໆໃນຂ້າງໜ້ານີ້. ໂອ້ຍ ຜູ້ສາວເຜົ່າຕະໂອ້ຍກໍງາມຄືກັນເນາະ. ງາມຄືຊົນເຜົ່າກະຕູ ງາມຄືຊົນເຜົ່າປາໂກະ ຊົນເຜົ່າກະໂດ. ຊົນເຜົ່າຕະໂອ້ຍ ສ່ວນຫຼາຍອ້າຍເຄີຍເຫັນທາງຊ່ອງບ່າວຕຸກວິຖີລາວ ໄປທາງພຸ້ນ ບ້ານຕຸ່ມລີເກົ່າບໍ ຕຸ່ມລີຫຍັງ ມີແຕ່ຊຳຊາວ. ອ້າຍເຫັນ ອ້າຍຄິດວ່າມີແຕ່ບ້ານນັ້ນສາວງາມ ບໍ່ເຄີຍເຫັນ. ຕອນນີ້ບ້ານປະຈູດອນກໍງາມ ບໍ່ແມ່ນປະຈູດອນ ປະຈູເຈິນ ແມ່ນບໍ່? ປະຈູເຈິນບໍ່? ໂອ້ ຊິເປັນບ້ານປະຈູເຈິນ. ນ້ອງສາວບໍ່ມີຫວາ? ບໍ່ມີຕິເຈົ້າ? ມີ ເຈົ້າມີ. ອໍ ອາຍຸຈັກປີນ້ອງສາວເຈົ້າ? 12 ປີ. 9 ປີ. ໂອ້ ຍັງເດັກນ້ອຍເນາະ. ເຈົ້າໄດ້ມີນ້ອງສາວບໍ່? ບໍ່ມີ. ເຈົ້າເປັນລູກຫຼ້າ. ໂອ້ ລູກຫຼ້າພໍ່ແມ່ແພງໄດ໋. ຄ່າດອງແພງໄດ໋. ທັງລູກຫຼ້າພ້ອມ ແລ້ວກໍທັງໜ້າຕາ. ໂອ້ຍ ໃຫ້ໄດ້ ຖ້າຜູ້ໃດທີ່ ວາສະໜາຜູ້ໃດທີ່ໄດ້ເປັນຄູ່ຄອງກັບນ້ອງເພິ່ນເດ້ເນາະ. ດຽວ FC ເອີຍ ຖ້າຜູ້ໃດໄດ້ມາຄອບຄອງເປັນເຈົ້າຂອງໃຈນ້ອງເພິ່ນ ພໍ່ແມ່ເຂົາແພງໄດ໋ລູກຫຼ້າ ຊັບສົມບັດເຂົາກໍຊິແບ່ງໃຫ້. ອີເອີຍ ແບ່ງໃຈພ້ອມ. ບໍ່ອີ່ຫຍັງເກາະ? ບໍ່ອີ່ຫຍັງເກາະ ຈະວ່າ ບໍ່ມີອີ່ຫຍັງ. ໂສດອີ່ຫຼີບໍ່ລະ? ຖ້າມີຜູ້ບ່າວແລ້ວ ອ້າຍຊິກຽມເມືອແລ້ວນີ້. ຊິໄດ້ແຈ້ງ FC ວ່າ ໂອ້ຍ ສາວລົມລາວບໍ່ໂສດແລ້ວ. ໂສດອີ່ຫຼີເນາະ. ອີ່ມແລ້ວບໍ່? ບໍ່ກິນແລ້ວ ເຂົ້າປຽກອີ່ມແລ້ວ. ບໍ່ໄດ້ວ່າ ບໍ່ວ່າຕິວ່າໂສດແຕ່ຕອນມາຫານ. ໂສດແຕ່ຕອນມາແວະກິນເຂົ້າປຽກ. ຫຼັງຈາກກິນເຂົ້າປຽກແລ້ວ ແລ້ວບາດນີ້ປິດກ້ອງແລ້ວ ນ້ອງບໍ່ໂສດເດີອ້າຍ ເນັດແລ້ວບາດນີ້. ນ້ອງເພິ່ນກໍເວົ້າແບບຈິງຈັງເລີຍ ດ້ວຍຄວາມໝັ້ນໃຈເລີຍທຸກຄົນ ທັງສອງເລີຍ. ເປີດໃຈຢູ່ເນາະຕອນນີ້ເນາະ. ເປີດໃຈຢູ່ ໂອ້ຍ ໃຫ້ໂອກາດ ບໍ່ແມ່ນ. ເບັກມັກຄົນໃດເນາະ. ແນວໃດລະ? ແນວໃດກໍໄດ້. ໜ້າຕາຄືອ້າຍ ບໍ່ແມ່ນເນາະ. ເອົາ ບາງທີ FC ມີໜ້າຕາຄ້າຍຄືກັບວ່າຈຸອ້າຍກໍມີໄດ໋ ບາງທີກໍຄ້າຍຄືກັບຈຸອ້າຍ ອັນນີ້ ອ້າຍ FM ຢູ່ທີ່ໄທບ້ານ. ແຕ່ວ່າບາງທີກໍຄືໜ້າຕາເຮົາເອງ. ນີ້ເຫັນບໍ່? ອ້າຍບໍ່ຫຼໍ່? ຫຼໍ່ ຫຼໍ່ແລ້ວ. ໂອ້ ຂອບໃຈ. ໂດຍ ໂດຍ ເພິ່ນກໍຊ່າງຍ້ອງໄດ໋ ຄືມີ FC ຜູ້ໜຶ່ງຊ່າງຍ້ອງອ້າຍເອົາແທ້ວ່າ ອ້າຍເປັນຄົນທີ່ແບບເວົ້າຈາສຸພາບອ່ອນໂຍນ ລົມຜູ້ສາວກໍເກັ່ງ. ຄວາມເປັນຈິງອ້າຍລົມບໍ່ເກັ່ງເນາະ ເວົ້າຈາບໍ່ສຸພາບ ຂໍໂທດຂໍອະໄພເດີ. ໜ້າຕາບໍ່ຫຼໍ່ ໂອ້ຍ ຫຼໍ່ເດ້. ນັ່ງນຳກັນສາມຄົນ ເຮົາຜູ້ຊາຍຢູ່ນີ້ມີແຕ່ອ້າຍແຫຼະຄົນຫຼໍ່. ໃນໃຈກໍຢາກໄດ້ຕົວເອງເປັນພະເອກແຫຼະ ຄວາມເປັນຈິງພຸ້ນ ເຂົາເຫັນພຸ້ນ ຜູ້ນີ້ ນີ້ແຫຼະ ນີ້ ບ່າວໂມຍຄົນຈົນນີ້ແຫຼະ. ຝາກຕິດຕາມ ຫຼໍ່ ຝາກຕິດຕາມນ້ອງເພິ່ນຍັງນ້ອຍ ຊ່ອງຍັງນ້ອຍ ບໍ່ແມ່ນຕົວນ້ອຍ ຊ່ອງເພິ່ນຍັງນ້ອຍ. FM ວິຖີໄທບ້ານຊ່ວງນີ້ກໍ ໂອ້ຍ ທຸກຄົນເອີຍ ເພິ່ນໄປວິຖີຫຼາຍບ້ານ ວິຖີໄທບ້ານຫຼາຍໂພດ. ບັດນີ້ FC ກໍເລີຍບໍ່ຢາກເຫັນ ຢາກເຫັນແຕ່ສາວງາມໆ ຕິດຕາມແຕ່ສາວງາມ. ໂອ້ ມື້ນີ້ເພິ່ນກໍໄດ້ນັ່ງໃຫ້ FC ໄດ້ຮັບໄດ້ຊົມສາວງາມ. ເອົາ ທຸກຄົນເອີຍ ໃຫ້ກຳລັງໃຈທີມງານເຮົາ ທີມງານເຮົາກໍຫຼາຍຄົນໄດ້ໄປເຂດຊົນນະບົດ ແລ້ວກໍມາເບິ່ງວິຖີຊີວິດສາວງາມແດ່ ສາວລາວບ້ານປ່າ ສາວລາວມີນ້ຳໃຈ ຮັກໃຜຮັກຈິງ ຮັກແລ້ວບໍ່ຖິ້ມກັນງ່າຍໆ ແມ່ນບໍ່? ຮັກກັນ. ແມ່ນບໍ່ລະ? ແມ່ນ. ເພິ່ນວ່າແມ່ນ. ຄົບມື້ໜຶ່ງເລີກແລ້ວມື້ອື່ນ. ເພິ່ນກໍວ່າແມ່ນ. ອັນໃດເອີຍ? ງາມເນາະ. ໂອ້ ບໍ່ໄດ້ຖ່າຍຮູບນ້ອງເພິ່ນ ນ້ອງເພິ່ນວ່າງາມເນາະ. ນ້ອງເພິ່ນວ່າງາມເນາະ ເພິ່ນວ່າ ກໍແມ່ນອີ່ຫຼີເດ້ ງາມອີ່ຫຼີ ສະອອນເດ້. ງາມແລ້ວເປັນແຟນຕາກ້ອງເນາະ ຖ່າຍຮູບໃຫ້ງາມເດ້. 700 ຕາກ້ອງງາມ ຢາກເປັນເຈົ້າຂອງຕາກ້ອງມື້ນີ້. ເອີ ກໍຢາກໄດ້ຄົນຖ່າຍຮູບງາມ ແລ້ວເປັນແຟນເຈົ້າຂອງຕາກ້ອງເດີ. FC ຕາກ້ອງກໍຫຼາຍເດ້ FC ແຕ່ມີແຕ່ຄົນຫຼໍ່ໆ ກໍຄື FC ອ້າຍເພິ່ນເນາະ. ບາງທີກໍພີ່ນ້ອງທີ່ເບິ່ງ ແລ້ວກໍພີ່ນ້ອງທາງ FM ວິຖີໄທບ້ານເດ້ເນາະ. ໂອ້ ກິນເປັນຕາແຊບຕາຫວານແທ້ເນາະ ຫວານທາງໃຈ ຫວານທາງຄວາມຮັກບໍ? ໜ້າຕາກໍຫວານ. ຫຼັງຈາກພວກເຈົ້າເມືອແຕ່ນີ້ໄປຮອດບ້ານ ພວກເຈົ້າຊິໄປໃສຕໍ່? ບໍ່ໄດ້ໄປຫຍັງບໍ່? ບໍ່ ຢູ່ເຮືອນ. ຢູ່ເຮືອນພັກຜ່ອນ. ອໍ ມື້ນີ້ບໍ່ໄດ້ໄປ ບໍ່ໄດ້ອອກໄປສວນເນາະ ພັກຜ່ອນເນາະ. ອໍ ມື້ອື່ນເດ້? ເວົ້າແລ້ວເນາະ ມື້ອື່ນຊິໄປເສຍຫຍ້າ. ນີ້ແຫຼະ ອ້າຍເປັນຄົນອາຍຸເລີ່ມສູງແລ້ວນະ ກໍເລີຍຫຼົງໆລືມໆ. ແຕ່ວ່າບ່ອນໃດທີ່ເຂົາວ່າສາວງາມນີ້ບໍ່ລືມໄດ໋. ຊິແວະເລີຍເດ້. ເອົາ ເມື່ອກີ້ອ້າຍເຂົ້າມາ ອ້າຍເຮັດແບບຄົນໃຈໜ້າດ້ານແດ່ ແບບໜ້າດ້ານແດ່ໜ້ອຍໜຶ່ງ. ເຫັນຜູ້ສາວງາມນັ່ງຢູ່ນີ້ກະມານັ່ງຂໍພັກຜ່ອນເລີຍ ຄາຍຄຽດ. ອ້າຍຂັບລົດຮູ້ສຶກຢາກງ່ວງນອນແດ່ ເມື່ອຍແດ່ ກະຄາຍຄຽດໃກ້ກັບຄົນງາມແນວນີ້ແຫຼະເນາະ. ຖ້າໄດ້ເຈີຄາລົມຄົນປາກແຂງກະ ໂອ້ຍ ອ້າຍກະບໍ່ກ້າມາໃກ້ແຫຼະ. ກະຍ້ອນວ່າຜູ້ເຈົ້າເວົ້າຈາສຸພາບອ່ອນຫວານແນວນີ້ແຫຼະ ອ້າຍຈົນບໍ່ຢາກເມືອ ບໍ່ຢາກໄປຕໍ່. ອີ່ຫຼີໃດ໋. ອ້າຍຈົນໄປບໍ່ເປັນແລ້ວຕອນນີ້ນະ ທີມງານອ້າຍຈົນມິດເລີຍຕອນນີ້ ຈົນໄປບໍ່ເປັນ ຈົນຍ້າຍທີ່ນັ່ງເລີຍ. ເອົາ ທຳອິດທີມງານອ້າຍນັ່ງຢູ່ພຸ້ນ ໄດ້ກິນເຂົ້າປຽກ ພໍດີເຂົາເຈົ້າກອກມືໃສ່ອ້າຍ ແລ້ວອ້າຍກໍແວ່ ແລ້ວກໍມານັ່ງ ຍັງມາກັບໃກ້ໆຄົນງາມ ກໍໄປບໍ່ເປັນແລ້ວບັດນີ້. ເສັດເຈົ້າ ຮັບຜິດຊອບທີມງານອ້າຍເດີ. FC ອ້າຍແຮງກະເຕັກ ບັດນີ້ເພິ່ນເບິ່ງນີ້ ເພິ່ນແຮງຢາກມາແຫຼະ ມາໄດ້ບໍ່ນາງ? ຮັບຜິດຊອບອ້າຍເດີ ເຈົ້າເດີ. ຕົກໃຈແລ້ວ. ຮອຍຍິ້ມເຈົ້າມັນລັກໃຈອ້າຍໄປເດ້ນີ້. ເອີຍ ໂອ້ຍ ຮອດສະຫວັນຢູ່ບໍ່? ຮອຍຍິ້ມເຈົ້າ ສາຍຕາເຈົ້ານີ້ລັກ FC ອ້າຍໄປ ຫົວໃຈ FC ອ້າຍໄປເບິດແລ້ວດຽວນີ້ນະ. ເຈົ້ານີ້ນະ. ລອງຍິ້ມເບິ່ງດູ ໃຫ້ FC ເບິ່ງ. ນີ້ ຈີບສາວບໍ່ເປັນ ນີ້ມັນມີເພງໄດ໋ນະ. ຈີບແຕ່ເວັນ ອັນນີ້ໄດ້ວ່າເພງບັກຄຳນ້ອຍ ຮັກເຫິງໆ ຈັ່ງຊິຮູ້ຈັກກັນ. ແມ່ນເດ້ ຖ້າໄດ້ຄົບຜູ້ໃດ ເຮົາຕ້ອງຮັກເຫິງໆກ່ອນເນາະ ຮັກດົນໆຈຶ່ງຮູ້ຈັກກັນ. ແມ່ນອີ່ຫຼີ ຄືເພງບັກເຮົານ້ອຍ. ຄືເຫງົາແທ້ນະ. ຈະໄດ້ອ້າຍ ອ້າຍໄປຢູ່ກ່ອນ ອ້າຍນອນຢາກຫຼັບເລີຍ. ນາງລິນເພິ່ນຄືເຫງົາແທ້ ເອີຍ. ຕິກຕັອກອ້າຍເລີຍ. ໂອ້ FM ທີ່ໄທບ້ານແຈກຮອດຕິກຕັອກພຸ້ນ. ໂອ້ ແຈກ ໂອ້ ສາວຄົນສະຫຼາຍເນາະ. ແຈກໃຈກໍພໍແລ້ວ ເຈົ້າແຈກຮອດຕິກຕັອກ. ໂອ້ ຢ່າໄປລືມເຮົາ ຢາກໃຫ້ເພິ່ນຈື່ເຮົາ. ໂອ້ ແມ່ນໆ ບໍ່ລືມດອກ. ຢ່າໄປລືມເຮົາເລີຍ. ຄົນງາມເພິ່ນຫຼາຍໃຈ. 10 ແກ້ວລະໄລເຈີອີກແລ້ວ. ໂອ້ ຕອນນີ້ອ້າຍຫິວເຂົ້າ ວ່າຊິໄປກິນເຂົ້າຢູ່ເຮືອນເຈົ້າໄດ້ບໍ່? ໄດ້. ໄດ້ ແຕ່ບໍ່ມີແນວກິນ. ບໍ່ ເຈົ້າຫາຜັກຫາຫຍ້າກໍກິນໄດ້ແລ້ວ. ເອົາຫຍ້າ ແຈ່ວ ໂອ້ຍ ຫຍ້າໄດ້ຢູ່. ເອົາແຕ່ຜັກ ເອົາແຕ່ຜັກ ຫຍ້າບໍ່ເອົາ. ເອົາແຕ່ຜັກ. ນ້ຳໃຈອ້າຍກໍໄດ້ສຳຜັດແລ້ວ ນ້ຳໃຈເຈົ້າ ເຈົ້າສອງຄົນຄືຄົນທີ່ມີນ້ຳໃຈ. ຄືເພງອີ່ຫຍັງເກາະ ວັນໄຊເນາະ ຊາວລາວຄົນມີນ້ຳໃຈ ແມ່ນອີ່ຫຼີເດ້ທຸກຄົນ ຊາວລາວມີນ້ຳໃຈ. ຖ້າວ່າບາງທີເຄີຍໄປຫຼິ້ນຫວຽດນາມ ຊາວຫວຽດນາມອ້າຍບໍ່ກ້າທັກ ເຂົາເຈົ້າແບບເຮັດໜ້າເຂັ້ມໆເຄັ່ງໆແດ່ຈັກໜ້ອຍ ອ້າຍບໍ່ກ້າທັກເລີຍ ທັກເທື່ອໜຶ່ງ ເດືອກໆດັງໆຢູ່ຫັ້ນ ອ້າຍບໍ່ຮູ້ເລີຍ. ແຕ່ວ່າທັກສາວຊົນເຜົ່າສາວລາວເຮົາ ໂອ້ໂຫ ຍິ້ມຫວານເລີຍ ຫວານຈຽບ. ເຮັດເຟສເຈົ້າຄືບໍ່ໄດ້ສົ່ງຮູບໃຫ້ເຈົ້າບໍ່? ໂດຍ ຢືນຢັນເດ້. ບໍ່ເຫັນ ແລ້ວກໍແຊັດມາວ່າ ແລ້ວກໍແຊັດມາ ແຊັດມາອ້າຍແລ້ວ. ຫຼ່ຽມຈັດ ໂອ້ຍ ຫຍອກໆໆ ຫຍອກ ຫຍອກເດີ. ລົມຄົນແບບໃດ? ລົມກໍມີຫຼາຍຄົນລະ ຊື່ເຟສວ່າລົມ. ຕົວນີ້ເນາະ ເອົາ ນີ້ ສາວລົມ ສາວລົມແບບໃດເດ້? ໂອ້ຍ ກໍແບບນີ້ແຫຼະ ແບບບ້ານປະຈູເຈິນນີ້ເນາະ. ໂອ້ຍ ແບບສາວລົມເຮົາຕ້ອງລົມແບບປາກຫວານ ແບບໜ້າຮັກ ຍິ້ມແຍ້ມແຈ່ມໃສໄດ້. ທັກທາຍສະບາຍໄດ້ ສະບາຍດີກັນໄດ້ເດີທຸກຄົນ ບໍ່ແມ່ນສະບາຍ ເອົາໃໝ່ ທັກທາຍສະບາຍດີກັນໄດ້ເດີທຸກຄົນເດີ ທັກທາຍໄດ້ເດີ ຄອມເມັນໄດ້ເດີ ສາວລາວຊົນເຜົ່າຕະໂອ້ຍ ນີ້ ນັ່ງຢູ່ນີ້ກໍໄດ້ ຊິວໆ ພັກຜ່ອນ. ອັນໃດກໍລະ ຄືນກໍໄດ້ ໝົດຄືນກໍໄດ້ບໍ່? ຢືດ ຢືດ ບໍ່ ຂໍຖາມເລິກໆໜ້ອຍໜຶ່ງໄດ້ບໍ່? ວັດທະນະທຳທາງບ້ານເຮົາ ຜູ້ບ່າວຜູ້ສາວເຂົາເຈົ້າໄປຫາມາສູ່ນີ້ ກາງເວັນບໍ່ ຫຼືວ່າກາງຄືນ ແບບໄປຫຼິ້ນ? ສ່ວນຫຼາຍກາງຄືນ. ກາງຄືນ ໂດຍ ຖ້າ ກາງຄືນ ພໍດີອ້າຍຊິພາ FC ໄປກາງຄືນໄດ້ບໍ່? ໄດ້ບໍ່? ໄດ້ອີກ ເອົາແລ້ວ. ຖ້າເປັນກາງເວັນເປັນແນວໃດນາງ? ກາງເວັນກໍໄດ້. ກາງເວັນກໍໄດ້ ແຕ່ວ່າກາງເວັນນັ້ນບໍ່ຄ່ອຍວ່າງ. ບໍ່ຄ່ອຍວ່າງ. ໂອ້ ໂດຍ ອ້າຍຢ້ານວ່າກາງເວັນນີ້ຢາກອາຍໆ ກໍມີສ່ວນເນາະ. ຖ້າເປັນກາງຄືນນີ້ມັນ ຄວາມອາຍ ຄວາມອີ່ຫຍັງ ທຳອະໄລທຳໄມເອີຍ ມັນກໍປິດສະມິດເລີຍເນາະ ສອງຕໍ່ສອງ. ເອົາເນາະ ພໍດີນ້ອງລົມບອກວ່າ ຖ້າຮັກມັກແທ້ກໍໃຫ້ມາຮັກ ໃຫ້ມາຫຼິ້ນນຳຢູ່ເຮືອນຢູ່ຊານກາງຄືນ ເພິ່ນວ່າ. ໂອ້ໂຫ ກາງເວັນຫັ້ນບໍ່ແມ່ນຫຍັງ ນ້ອງກາງເວັນນ້ອງໄປໄຮ່ໄປສວນ ນ້ອງບໍ່ວ່າງ ຖ້າຮັກແທ້ກໍມາກາງຄືນ. ກາງເວັນແຮງດີ ໄປຊ່ອຍນ້ອງເຮັດວຽກ. ກາງເວັນກໍໄປໄດ້ ເສຍຫຍ້າ ມາແຕ່ມື້ໜ້າອ້າຍໄປເດີ ດຽວມື້ໜ້າອ້າຍຊິພາ FC ອ້າຍໄປ ນີ້ແຫຼະ FC ອ້າຍກໍກ້ອງອ້າຍນີ້ແຫຼະ FC ກໍໄດ້ ນີ້ແຫຼະ FC ອ້າຍ ໄປໃສກໍ FC ອ້າຍຊິຕິດຕາມໄປຕະຫຼອດໄດ໋ເນາະ. ນີ້ ມາຕິດຕາມພາບບັນຍາກາດເດ້ເນາະ ສາວງາມບ້ານປ່າເດ້ ສາວງາມເຜົ່າຕະໂອ້ຍເດ້ທຸກຄົນ ສາວລາວເຜົ່າຕະໂອ້ຍ. ໂອ້ ຂ້ອຍກຳລັງເຫັນມື້ນີ້ເປັນຄັ້ງແລກເດ້ ສາວເຜົ່າຕະໂອ້ຍ. ສາວງາມຕ້ອງສາວໂສດ. ເປັນທີສອງລອງໄປເດ້ທຸກຄົນເອີຍ. ເອີ ຢ້ຽມ ຖ້າສາວບໍ່ໂສດນີ້ກໍບໍ່ຢາກກ້າໄປປານໃດແຫຼະເນາະ. ຍັງຮອດແລ້ວ ຖືກ ຜູ້ບ່າວເພິ່ນແຫຼະ ບາດນີ້ຊິເຮັດເຮົາຄືນ. ໂອ້ຍ ເພິ່ນ ໂອ້ ມ່ວນຫຼາຍທຸກຄົນ ມາສຳຜັດບັນຍາກາດນັ່ງຊິວໆ ກ່ອນທີມງານເຮົາຈະໄປເຂດຊົນນະບົດ ກ່ອນຈະໄປບ້ານອື່ນ. ພໍດີເຮົາໄດ້ເຫັນຮ້ານນີ້ ໄດ້ມາແວ່ພັກຜ່ອນໜ້ອຍໜຶ່ງ ຄືທຸກຄົນເຫັນຕອນເປີດຄລິບຫັ້ນແຫຼະເນາະ. ໄດ້ແວ່ກໍໃຊ້ເວລາຫຼາຍເຕີບ ຫຼາຍນາທີເຕີບນະ. ເພິ່ນກໍອຸດສ່າມານັ່ງນຳເຮົາ ລົມກັນນຳເຮົາ ເປັນກັນເອງເລີຍ ທັງສອງເອື້ອຍນ້ອງ ລູກລຸງ ລູກປ້າລູກລຸງ ບໍ່ລືມນະ ແມ່ນບໍ່? ລູກປ້າລູກລຸງ. ໂອ້ ແຕ່ນີ້ປະມານຈັກນາທີໄປຮອດບ້ານພວກເຈົ້າ? 1 ນາທີກໍຮອດ. ໂອ້ ໄປແປັບດຽວເນາະ. ໄດ້ປະມານຈັກຫຼັກລະແຕ່ນີ້? ຫຼັກໜຶ່ງ. ຫຼັກໜຶ່ງກໍຮອດບ້ານເພິ່ນ ແຕ່ຫຼັກນ້ອງເດ້? ຫຼັກເກົ່າ ໃຊ້ປະຈຳຢູ່. ຫຼັກນ້ອງຕ້ອງໃຊ້ຫຼັກຫ້າ ດຽວຊິໄດ້ໄປຫາຢູ່ເຮືອນ. ໂອ້ໂຫ ເພິ່ນວ່າ ໄດ້ບໍ່? ໄດ້ ເກົ່າ. ໂອ້ຍ ເມົາແລ້ວ. ພໍດີເພິ່ນງ່ວງນອນ ອັນນີ້ມີແຕ່ງ່ວງນອນ ມິດເລີຍ. ແມ່ນແລ້ວ ບ່າວໂມນ ຄິດຮອດເມຍບໍ່? ແມ່ນ ຄິດຮອດເມຍ. ເຢ້ຍ ຝົນຕົກມາ ທາງຫັ້ນ ໂອ້ ເຫັນບໍ່? ບ້ານນີ້ກໍຝົນຕົກ. ຝົນຕົກບໍ່? 11 ໂມງ. ໂອ້ 1 ໂມງ 1 ໂມງ ອັນນີ້ຊິຮອດ 1 ໂມງ. ຝົນຕົກບໍ່ທົ່ວຟ້າ ມັນເປັນຫຍັງ? ບອກໃຫ້ລົມມາຈັກໜ້ອຍ ເຊົາຕົກ. ໂອ້ຍ ມື້ ພໍດີມື້ນີ້ FC ຊິໄດ້ວ່າແຫຼະ ເຂົາເຈົ້າເບິ່ງຊ່ອງຜູ້ອ້າຍ ເຂົາຊິວ່າ ໂອ້ຍ ເຫັນຜູ້ຍິງເປັນໝື່ນເປັນພັນ ແຕ່ວ່າບໍ່ສຳຄັນທໍ່ພວກເຈົ້າໃນມື້ນີ້ ຄົນງາມ. ຝົນຕົກບໍ່ທົ່ວຟ້າ. ເຈົ້າຊິເມືອແລ້ວຫວາ? ໂອ້ຍ ຍ່າງຄັກແທ້. ໂອ້ ນີ້ ທາງບ້ານເພິ່ນກໍໃສ່ລົດຈັກຫວຽດເນາະ. ໂອ້ ຢືນໃຫ້ເຫັນວິວງາມໄດ້ບໍ່ທາງນີ້? ບາງທີມັນເໝາະກັບຄົນໃດ໋. ທາງນີ້ແຫຼະ ທາງນີ້ກໍໄດ້ ເຈົ້າສອງຄົນ ມາພີ້. ບໍ່ຢືນແຫຼະ. ໂອ້ ເພິ່ນບໍ່ຢືນແລ້ວ. ນີ້ ຊິເມືອອີ່ຫຼີບໍ່ລະ? ໂອ້ ໂດຍ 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 ຂອບອົກຂອບໃຈ. ໂອ້ ສາວລາວມີນ້ຳໃຈ ນັ່ງກັບທີມງານເຮົາໜ້ອຍໜຶ່ງ ພໍດີເພິ່ນກໍເມືອແລ້ວ. ໂອ້ຍ ເອົາ ໂຊກດີເດີຫຼ້າເດີ. ໂດຍ ນີ້ ເພິ່ນເມືອແລ້ວ. ເອົາ ທຸກຄົນ ສຳລັບເຮົາໄດ້ມາແວ່ກິນເຂົ້າປຽກ ກິນເຂົ້າກິນນ້ຳຢູ່ຮ້ານເນາະ ຢູ່ບ້ານປະຈູດອນ ເມືອງຕາໂອ້ຍ ແຂວງສາລະວັນ ກະບໍ່ໄດ້ມີອີ່ຫຍັງໄດ້ຝາກຕ້ອນພາບບັນຍາກາດສຳລັບບ້ານປະຈູດອນໃດ. ພໍດີເຮົາໄດ້ເຫັນສາວງາມສອງຄົນ ສາວໂສດພ້ອມເນາະ ກະໃຈດີ ປາກຫວານ ຍິ້ມແຍ້ມແຈ່ມໃສ. ກະສິ້ນສຸດພຽງເທົ່ານີ້ທຸກຄົນ ເຮົາຍັງມີໝູ່ບ້ານທີ່ຈະເລາະໃຫ້ທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໄດ໋. ເອົາ ຂໍອວຍພອນທຸກຄົນຢູ່ດີມີແຮງເດີ. ສະບາຍດີທຸກຄົນ.